ສະບາຍດີ ມື້ນີ້ພົບກັບພວກເຮົາເຮຮາແຂກເນາະ ສາມຄົນ. ມື້ນີ້ຂາດນັກສະແດງຍິງໄປເນາະ ມື້ນີ້ ຫຼັງຈາກທີ່ຫາຍໜ້າຫາຍຕາໄປດົນ ມື້ນີ້ກໍໄດ້ມີເວລາເນາະ ມີໂອກາດມາເຮັດຄລິບໃຫ້ທຸກຄົນໄດ້ເບິ່ງເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພວກເຮົາຊິເຮັດຄລິບຫຍັງ? ມື້ນີ້ເຮົາຊິມາເຮັດຄລິບກ່ຽວກັບການອອກຈາກຫ້ອງສອບເສັງ ວ່າເສັງໄດ້ບໍ່ ຫຼືວ່າເສັງບໍ່ໄດ້ ພຶດຕິກຳມັນເປັນແນວໃດເນາະ. ຄວາມຮູ້ສຶກມັນຊິເປັນແນວໃດ ວ່າເຮົາຊິກົດດັນຫຼືບໍ່ກົດດັນເນາະ. ວ່າອາຈານຊິເຄັ່ງຫຼືບໍ່ເຄັ່ງ ກໍຊິຢູ່ໃນພຶດຕິກຳຂອງເຮົາທີ່ຈະສະແດງໃຫ້ທຸກຄົນໄດ້ເບິ່ງເນາະ. ໄປຮັບຊົມກັນເລີຍ ໄປ ໄປ. ໂອ້ຍ ມື້ນີ້ກູເປັນຫຍັງວະ ເຊັງຂະໜາດເລີຍມື້ນີ້. ມຶງເປັນຫຍັງ? ອາຈານເຄັ່ງຂະໜາດເສັງນີ້ນະ. ໂອ້ ອາຈານຫ້ອງມຶງເຄັ່ງເນາະ. ເອີ ເຄັ່ງແຫຼະ. ບໍ່ ຕີງົງ ຫ້ອງກູເດ້ ກູຕີງົງບໍ່ໄດ້ຫ້ອງກູ. ບໍ່ວ່າ ເອົ້າ ຕີໜ້ອຍໜຶ່ງເຂົ້າມາຫາເລີຍ. ຕາຍຫ່າເລີຍ ເຮົາຊິເສັງໄດ້ເລີຍນີ້. ຈັກແລ້ວ ມັນຫາກມີວິທີຕິ. ເອົ້າ ເຈ້ຍນ້ອຍບໍ່? ໂອ້ ມັນຫາກມີ. ຮ່າ ໂອ້ ຈະໄດ້ເຮີ້ຍ ອຸກໃຈແລ້ວ ກູມື້ແລງເສັງຄະນິດສາດນີ້. ໂອ້ ກູກໍຄືດຽວເລີຍ ອາຈານຫ້ອງກູເຄັ່ງເຂົາວ່າ. ອາຈານນະເຄັ່ງອີກມື້ນີ້ ມື້ແລງ. ໂອ້ ຕາຍເລີຍ ກູຍັງຕີງບໍ່ໄດ້ຢູ່. ຕາຍ ມື້ໃດມຶງກໍສົ່ງບອກກູແດ່ຕິ. ກູບອກກໍສົ່ງອັນນັ້ນໃຫ້ກູຢູ່ນີ້. ໂອ້ ອຸກໃຈຫຼາຍກູ ຈັກຊິເຮັດຈັ່ງໃດ. ຢ່າ ຢ່າ ຢ່າ. ຕາ ເຊົ້ານີ້ມຶງເສັງຫຍັງຫ້ອງມຶງ? ກູເສັງພາສາລາວເລີຍ. ເສັງພາສາລາວບໍ? ວັນນະຄະດີໂຄດຍາກ. ບໍ? ປໍ ບໍ່ຄືອັນຫ້ອງກູ ແລ້ວກູເສັງຟີຊິກ. ຟີຊິກ? ເອີ. ວ້າ ແຮ່ງຍາກເລີຍ ຄິດໄລ່ເລກນະ. ໂອ້ ອາຈານຕີບໍ່ໄດ້ເລີຍ. ພາສາລາວແຮ່ງເຕັກ ວັນນະຄະດີໄດ້ແຕ່ງເລື່ອງອີກ ແຕ່ງແຮ່ງຍາກ. ໂອ້ ຈັກເຮັດແຕ່ງໄປຊັ້ນ. ປີນີ້ຢ້ານໄດ້ຮຽນຫ້ອງເກົ່າຢູ່. ປະມານນັ້ນແຫຼະເຮົາຫັ້ນນະ. ເປັນໃດເຮີ້ຍ? ເປັນໃດນີ້ເສັງ? ອາຈານຍັງຍາມຢູ່ຫ້ອງມຶງ. ໂອ້ ອາຈານຂີ້ໄກ່ຍາມນີ້. ວ້າວ ໃຈ ເອົາໂຕ ຕີງໄວ້ແນວໃດ? ແຮ່ງເຕັກ. ເອີຍ ກູວ່າອາຈານກວດກູຫາ. ອໍ ລົມດຽວປິ່ນໜ້າ ກວດລະອຽດໂພດ ກວດກໍໄດ້. ໂອ້ ຕາຍແລ້ວ ມັນລະອຽດໂພດເນາະ. ເອີ ກວດຈົນຕີງບໍ່ເປັນ. ໂອ້ ເປັນຈັ່ງໃດສູ? ຈັກແລ້ວມື້ນີ້ ເສັງບໍ່ໄດ້ເລີຍມື້ນີ້ໄດ໋. ຕາຍເລີຍ. ເອົາ ນັ່ງ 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 ນັ່ງກ່ອນ. ໂອ້ຍ ເສັງເລີຍດຽວນີ້. ເຮັດຈັ່ງໃດສູ ເສັງບໍ່ໄດ້ ເຮົາຢູ່ຫ້ອງເກົ່າດຽວເນາະປີນີ້. ປະມານນັ້ນເດ້. ຢູ່ຫ້ອງເກົ່າເລີຍ. ແລະ ກູບໍ່ໄດ້ ສູກໍບໍ່ໄດ້. ປີໜ້າເຮົາຕ້ອງເສັງຢູ່ຫ້ອງດຽວເດ້ ປີໜ້ານີ້ເດ້. ໂອ້ ແຍກດຽວບໍ່ໄດ້ເລີຍ ຕາຍຫ່າ. ເອີ ໂອເຄ ປີໜ້າ ໂອເຄ ໂອເຄ. ເຮົາມີແຕ່ຍື່ນຊອງໃຫ້ອາຈານບໍ? ເອົ້າ ຢ່າຊິເຮັດແນວນັ້ນເດ້. ໂອ້ ຢ່າ. ໂອ້ ໄດ້ອັນສົກກະປົກດີກວ່າຕົກສົມບູນໄດ້. ເອົ້າ ໂອ້ ຄັກເນາະເຮີ້ຍ. ໄອເດຍດີ ໄອເດຍດີ. ເອົາໄດ້ແລ້ວເນາະ. ໂອເຄ ໄປ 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 ໄປ. ໂອ້ ເຮີ້ຍ ໂອ້ ເສັງແລ້ວເດ້. ເສັງແລ້ວບໍ? ເອີ ໄປຫັ້ນໄດ້ມື້ແລງນີ້. ໄປໃສ? ໄປຫວ່ານໄປໄດ້ເບຍຖືກ. ໂອ້ ໄປຫວ່ານໄປຖືກ ນ້ຳກ້ອນ 10,000. ເຮົາບໍ່ກິນນ້ຳກ້ອນເນາະ. ເອີ ກິນເບຍລະ ກິນແບບຕ່າງປະເທດເລີຍ. ໂອເຄ ເອົາໄປ ໄປ ໄປດຽວນີ້ເລີຍ ໄປ ໄປ ໄປເລີຍ. ເປັນຈັ່ງໃດທຸກຄົນ ຄລິບພວກເຮົາເຮັດໄປເນາະ ກ່ຽວກັບພຶດຕິກຳຂອງຄົນເນາະ ອາດຈະເປັນທີ່ພວກເຮົາສະແດງໄປກໍມີເນາະ. ແມ່ນແລ້ວ ແຕ່ວ່າຖ້າມັກກະກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ດ້ວຍເດີ. ຕິດຕາມພວກເຮົາເນາະ ທາງຊ່ອງເຮຮາລາແຂກ ເຟສບຸກ ແລະ ຢູທູບ. ພວກເຮົາຈະພະຍາຍາມເຮັດຄລິບໃຫ້ທ່ານຜູ້ຊົມນັ້ນໄດ້ເບິ່ງກັນຕະຫຼອດເນາະ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ.